ກ່ຽວກັບແຜນໃນການຮອງຮັບວັນວາເລັນທາຍເຮົານັ້ນ ເຮົາຊິໄດ້ກະກຽມຫຍັງແດ່ເນາະ. ກ່ອນອື່ນໝົດຂໍໃຫ້ຝ່າຍຮອງປະທານນຳສະເໜີແດ່ເນາະ. ເຊີນ. ພາບໃນຂອງເຮົາຄືມີເຄື່ອງນະ ໃຫ້ຈັດໂຄງສ້າງ. ເຈົ້າ. ມີສ່ວນເຄື່ອງແບບລູກຄ້າມາສອງຄົນ ມີສ່ວນ 10%. ເຈົ້າ. ຖ້າວ່າເປັນຄອບຄົວເປັນ 20% ເພາະວ່າມີງານວັນວາເລັນທາຍ. ເຈົ້າ. ເຫັນດີບໍ່? ໂດຍເຈົ້າ ເຫັນດີເນາະ. ຕໍ່ໄປຝ່າຍການຕະຫຼາດເຮົາມີຫຍັງສະເໜີ ຫຼືວ່າວາງແຜນໃນມື້ນັ້ນບໍ່? ໂດຍ ຝ່າຍການຕະຫຼາດຈະມີໂປຣໂມຊັນ ຄືຮອງປະທານເວົ້າຜ່ານມາ ແລ້ວກໍຈະມີການໂຄສະນາທາງໂຊຊຽວມີເດຍ. ເຈົ້າ. ແລະ ຈະມີສ່ວນຫຼຸດໃຫ້ລູກຄ້າ. ໂດຍ ປະທານມີຄຳເຫັນແນວໃດ? ສະແດງວ່າຄຳຄິດເຫັນຂອງທ່ານນຳສະເໜີມານີ້ກະມີຄວາມສຳຄັນເນາະ ເພາະວ່າໃນນັ້ນເປັນມື້ວາເລັນທາຍເນາະ. ໂດຍ ເຈົ້າ. ຕໍ່ໄປຝ່າຍບຸກຄະລາກອນເຮົາຈະເພີ່ມພະນັກງານ ຫຼືວ່າມີແຜນຈັ່ງໃດໃນນັ້ນ? ເພາະວ່າຊ່ວງວາເລັນທາຍນີ້ອາດຈະມີແຂກຫຼາຍ ແລ້ວຈະບໍລິຫານໃຫ້ພະນັກງານຜູ້ອື່ນຮັບສະເພາະມື້ນັ້ນ ແລ້ວຈະໃຫ້ເອັກສຕຣາເງິນຄູນສອງໃນມື້ນັ້ນ. ປະທານຄິດວ່າຈັ່ງໃດ? ໃນມື້ນັ້ນຄົງເປັນມື້ທີ່ວ່າແຂກຫຼັ່ງໄຫຼມາຫຼາຍ. ແມ່ນ ເພາະວ່າເປັນມື້ສຳຄັນເນາະ. ແມ່ນ. ເຫັນດີນຳເນາະ ຂໍ້ນີ້ເຫັນດີນຳ. ຕໍ່ໄປຝ່າຍການບໍລິການເຮົາເປັນແນວໃດ ຈະວາງແຜນໃນມື້ນັ້ນ? ອໍ ຊ່ວງວາເລັນທາຍເນາະ ແຂກອາດຈະຫຼາຍເນາະ ເພາະວ່າວັນສຳຄັນເນາະ ຢາກຂໍສະເໜີໃຫ້ແບບເພີ່ມ ຮັບພະນັກງານເພີ່ມບໍ່ ຫຍັງນີ້. ໂອ້ ເຈົ້າ ອາດຈະເພີ່ມພະນັກງານຈາກຫຼາຍກວ່າເກົ່າ ຈາກກວ່າເກົ່າເນາະ. ເຈົ້າ ເຈົ້າ. ເຫັນດີເນາະ. ຕໍ່ໄປຝ່າຍການຜະລິດເຮົາເດ? ອໍ ຝ່າຍການຜະລິດນີ້ຢາກຂໍສະເໜີກ່ຽວກັບປະເພດອາຫານ ແລະ ເຄື່ອງດື່ມເນາະ ເຊັ່ນ ຂໍເຄື່ອງດື່ມເພີ່ມຂຶ້ນຈາກແຕ່ກ່ອນ ແຕ່ບໍ່ຫຼາຍຂຶ້ນກວ່າເກົ່າເນາະ ແລະ ຂໍວັດຖຸດິບທີ່ນຳມາເຮັດອາຫານເນາະ ຫຼາຍຂຶ້ນເນາະ ເພາະແຂກໃນມື້ວັນວາເລັນທາຍນີ້ມັນຈະຫຼາຍ. ກໍຄື ເຈົ້າ ກະເຫັນດີນຳເນາະ ຄືຢາກສະເໜີກ່ຽວກັບເພີ່ມຈາກປະລິມານເກົ່າເປັນຫຼາຍກວ່າປະລິມານ. ຂໍເພີ່ມຂຶ້ນອີກ. ເພີ່ມຂຶ້ນອີກເນາະ ຈາກແຕ່ກ່ອນ. ເຈົ້າ ເຫັນດີນຳ. ຝ່າຍການເງິນເຮົາເດ ເຮົາໄດ້ຈັດແຈງກ່ຽວກັບງົບປະມານໃນປີນີ້ ກະວ່າຈະໃຊ້ໃນວາເລັນທາຍປະມານເທົ່າໃດ? ຕອນນີ້ເຮົາມີເງິນຄັງຢູ່ປະມານ 100 ລ້ານ ແຕ່ວ່າເຮົາ ເຈົ້າ ຊິນຳເງິນ 100 ລ້ານນີ້ມາໃຊ້ຈັດໂປຣໂມຊັນນີ້ 30 ລ້ານ ເພື່ອມາປະດັບປະດາໂຮງແຮມ ແລ້ວກໍຊື້ວັດຖຸດິບມາເພີ່ມ. ປະທານຄິດວ່າແນວໃດ? ເຫັນດີນຳບໍ່? ຄວາມຄິດຂອງທ່ານ ແຜນຂອງທ່ານ ເຫັນດີນຳເນາະ ເອົານຳໂຕນີ້ໄປປະຕິບັດເນາະ ເຫັນດີນຳ. ຕໍ່ໄປຝ່າຍບັນຊີເຮົາ ງົບປະມານໃນປີນີ້ຄາດວ່າຈະມີຜົນກຳໄລ ຫຼື ຈະລົງທຶນປະມານເທົ່າໃດ? ທ່ານມີແຜນແນວໃດ? ຄາດວ່າຈະໄດ້ຮັບຜົນປະມານໃນແຕ່ລະມື້ມັນ ເຈົ້າ ມັນຢູ່ໃນ 30 ລ້ານ ແຕ່ມື້ວັນທີ 14 ກຸມພາ ຫຼືວ່າມື້ວັນວາເລັນທາຍ ເຈົ້າ ຄາດວ່າຈະໄດ້ຮັບປະມານ 50 ລ້ານ ເພາະວ່າເຮົາອາດຈະໄດ້ຫຼາຍໃນເຮົາມາລົງທຶນຫຼາຍ. ເຈົ້າ. ເຫັນໄດ້ວ່າຈະໄດ້ເພີ່ມປະມານ 50 ລ້ານ. ເຈົ້າ ທ່ານຫວັງວ່າໃນມື້ນັ້ນຈະມີລາຍຮັບຫຼາຍຂຶ້ນເພີ່ມຈາກເກົ່າເນາະ ຄືແຕ່ລະມື້ອາດຈະເປັນມື້ນັ້ນເປັນມື້ສຳຄັນ ຄືມື້ວາເລັນທາຍ. ເຈົ້າ ໂອເຄ ເຫັນດີນຳທ່ານນຳສະເໜີເນາະ. ແລະ ບັນດາທ່ານມີຫຍັງສະເໜີເພີ່ມເຕີມອີກບໍ່? ບໍ່ມີ. ບໍ່ມີນະ. ເຫັນດີກັບທຸກຄຳຄິດຄຳເຫັນເນາະ ແຕ່ລະຝ່າຍນຳສະເໜີມາ ສະແດງວ່າໂຮງແຮມເຮົາກະເປັນໂຮງແຮມທີ່ສຳຄັນ ແລະກະໂຮງແຮມ The Rose Hotel ເຮົານີ້ກະເປັນໂຮງແຮມທີ່ວ່ານັກທ່ອງທ່ຽວເພິ່ນໃຫ້ຄວາມສຳຄັນ ແລະກະບັນດານັກທຸລະກິດເພິ່ນກະມີຄວາມນັບຖືເຫຼື້ອມໃສຕໍ່ກັບການບໍລິການຂອງເຮົາ. ສະນັ້ນ ຂໍໃຫ້ບັນດາທ່ານເອົາແຜນໃນມື້ນີ້ເຮົານຳສະເໜີນັ້ນ ໃຫ້ເອົາໄປປະຕິບັດໃນມື້ວັນວາເລັນທາຍ. ແລະ ສຸດທ້າຍນີ້ຂໍອວຍໄຊພອນໃຫ້ບັນດາທ່ານຈົ່ງມີສຸຂະພາບເຂັ້ມແຂງ ແລະ ມີພະລານາໄມເຂັ້ມແຂງ ແລະ ປະຕິບັດໜ້າທີ່ວຽກງານໄດ້ຕາມເປົ້າໝາຍ ແລະ ຈຸດປະສົງທີ່ເຮົາວາງໄວ້ ແລະ ປະຕິບັດ.